ໂອ້ ສະບາຍດີເນາະ, ຂ້າພະເຈົ້າ ຈອມເພັດ ສີລະວົງ ເນາະ. ມື້ນີ້ຈະມາເວົ້າກ່ຽວກັບເລື່ອງຂອງສາມສິ່ງເນາະ ທີ່ເຮົາຈຳເປັນຕ້ອງຮູ້ ຫຼັງຈາກທີ່ວ່າເຮົາເຂົ້າມາໃນທຸລະກິດເຄືອຂ່າຍຄັງເຊັນປຶບນີ້ ເຮົາຕ້ອງຮູ້ຫຍັງແດ່ເນາະ. ມັນຈະມີຢູ່ສາມຕົວດ້ວຍກັນ. ອັນໜຶ່ງກໍຄືເລື່ອງຂອງການຮູ້ກ່ຽວກັບເລື່ອງຂອງ P ຕົວອີກໜຶ່ງກໍຈະເປັນເລື່ອງຂອງ process ເນາະ ຫຼືວ່າຂະບວນການໃນການເຮັດທຸລະກິດ process system ເນາະ. ເວົ້າງ່າຍໆຄື process system ກໍຈະເປັນຂະບວນການຂອງລະບົບໃນການເຮັດທຸລະກິດເນາະ. ເປັນຫຍັງເຮົາຕ້ອງໄດ້ຮູ້ກ່ຽວກັບເລື່ອງຂອງການຮຽນຮູ້ລະບົບເນາະ? ເພາະວ່າລະບົບມັນເປັນເຄື່ອງມືຢ່າງໜຶ່ງທີ່ເຮັດໃຫ້ເຮົາສາມາດເຕີບໂຕໄດ້ໃນທຸລະກິດນີ້. ຖ້າການທີ່ວ່າເຮົາບໍ່ຮູ້ກ່ຽວກັບລະບົບປຶບນີ້ ມັນຈະເຮັດໃຫ້ເຮົາຂາດເລື່ອງຂອງການເຂົ້າຫ້ອງປະຊຸມ, ຂາດເລື່ອງຂອງການເຮັດທຸລະກິດຢ່າງຖືກຕ້ອງ ຢ່າງຖືກວິທີນີ້ ແລ້ວມັນຈະເຮັດໃຫ້ເຮົານີ້ໄປຕໍ່ໃນທຸລະກິດນີ້ໄດ້ຊ້າ. ເພາະທຸລະກິດນີ້ມັນເປັນທຸລະກິດທີ່ຕ້ອງໃຊ້ລະບົບເນາະ, ມັນເປັນທຸລະກິດທີ່ຕ້ອງໃຊ້ລະບົບ. ມັນຈະບໍ່ໄດ້ໃຊ້ສະເພາະຕົວເຮົາຢ່າງດຽວເນາະ. ຄືເວົ້າງ່າຍໆ ຄືຖ້າວ່າເຮົາໃຊ້ລະບົບປຶບນີ້ ໜຶ່ງ ຈະເຮັດໃຫ້ອົງກອນ ຫຼືວ່າທີມງານທີ່ຕາມຫຼັງເຮົາມານີ້ເກີດການກັອບປີ້ ແລ້ວພໍໄດ້ມີການກັອບປີ້ປຶບ ທຸກຄົນເກີດການກັອບປີ້ ຜູ້ນີ້ກໍກັອບປີ້ ຜູ້ນີ້ກໍກັອບປີ້ ສາຍງານນີ້ກໍກັອບປີ້ເນາະ. ທີມງານທຸກຄົນມີການກັອບປີ້ລະບົບ ເຮັດຕາມລະບົບເບິດທຸກຢ່າງນີ້ ມັນຈະເຮັດໃຫ້ລະບົບທຸລະກິດນັ້ນເຕີບໂຕໄປໄດ້ໂດຍອັດຕະໂນມັດ ໂດຍທີ່ເຮົາບໍ່ຕ້ອງມາເມື່ອຍຫຼາຍກັບມັນເນາະ. ສະນັ້ນຂໍຝາກໄວ້ກໍຄື ທ່ານໃດທີ່ເຂົ້າມາໃນທຸລະກິດນີ້ ແລ້ວຍັງບໍ່ຊ່າງວ່າຈະເລີ່ມຕົ້ນແນວໃດ ໃຫ້ມາສຶກສາກ່ຽວກັບເລື່ອງຂອງຂະບວນການ ຫຼືວ່າການຮຽນຮູ້ກ່ຽວກັບລະບົບກ່ອນເນາະ ແລ້ວທ່ານຈະໄປຕໍ່ໃນທຸລະກິດນີ້ໄດ້. ຕໍ່ມາຄືເລື່ອງຂອງ ເມື່ອທ່ານເຂົ້າມາແລ້ວປຶບ ທ່ານຈະຕ້ອງໄດ້ມີການຮູ້ກ່ຽວກັບເລື່ອງຂອງ P ຕົວທີສອງ ກໍຈະເປັນແພນເນາະ ແພນ ຫຼືວ່າແຜນທຸລະກິດ ແຜນການແບ່ງຈ່າຍເນາະ ວ່າຄັງເຊັນແກງໂກ້ນັ້ນມີແຜນທຸລະກິດ ຫຼືວ່າແຜນການແບ່ງຈ່າຍແນວໃດເນາະ. ເພາະຖ້າວ່າທ່ານບໍ່ຮູ້ກ່ຽວກັບແຜນທຸລະກິດ ເວົ້າງ່າຍໆຄືແຜນທຸລະກິດນັ້ນມັນປຽບດັ່ງເປັນອູ່ເຂົ້າອູ່ນ້ຳໃຫ້ກັບຕົວເຮົາ. ຖ້າເຮົາບໍ່ຮູ້ວ່າແຜນທຸລະກິດນັ້ນມັນມີຮູບແບບການແບ່ງຈ່າຍແນວໃດ ແລະ ເຮົາກໍບໍ່ຮູ້ວ່າຈະໄປຕໍ່ແນວໃດ ແລະ ເຮົາບໍ່ມີຄວາມຮູ້ເລີຍກ່ຽວກັບເລື່ອງຂອງແຜນທຸລະກິດນີ້ ມັນຈະເປັນໄປໄດ້ຍາກທີ່ທ່ານຈະປະສົບຜົນສຳເລັດໃນທຸລະກິດນີ້ໄດ້. ສະນັ້ນ ການທີ່ວ່າເຮົາຮຽນຮູ້ແຜນທຸລະກິດນີ້ ມັນຈະເຮັດໃຫ້ເຮົາມີຄວາມຊ່ຽວຊານໃນການວາງໝາກຫຼາຍຂຶ້ນ ວ່າເດືອນນີ້ເຮົາຈະມີການສະປອນເຊີຈັກຄົນເນາະ ແລ້ວຊ່ວຍທີມງານຈັກຄົນ ເພື່ອໃຫ້ໄຕ່ເຕົ້າໄປຕາມເປົ້າໝາຍທີ່ເຮົາວາງໄວ້ເນາະ. ອັນນີ້ຝາກໄວ້. ແລ້ວຕົວທີສາມກໍຄື P ຕົວທີສາມເນາະ ຈະເປັນເລື່ອງຂອງ product ເນາະ ການຮຽນຮູ້ກ່ຽວກັບສິນຄ້າ. ມັນເປັນໄປບໍ່ໄດ້ເລີຍທີ່ທ່ານຈະບໍ່ໄດ້ຮຽນຮູ້ກ່ຽວກັບສິນຄ້າ. ທ່ານຈຳເປັນຕ້ອງໄດ້ຮຽນຮູ້ເນາະ ບໍ່ວ່າຈະເປັນເລື່ອງຂອງຢາສີແຂ້ວ ຢາສີແຂ້ວມີສັບພະຄຸນຫຍັງແດ່ ແຟັບມີສັບພະຄຸນແນວໃດເນາະ ມັນໃຊ້ແລ້ວເກີດຫຍັງຂຶ້ນ ມັນມີຜົນດີແນວໃດກັບຕົວເຮົາ ແລະ ກັບຕົວລູກຄ້າເນາະ. ແລະ ລິ້ນຈືເດ ລິ້ນຈືມີສັບພະຄຸນຫຍັງແດ່ທີ່ມັນສາມາດແກ້ໄຂບັນຫາການເປັນພະຍາດ ຫຼື ການເປັນໂລກຂອງລູກຄ້າໄດ້ ລວມທັງຕົວເຮົາເອງເນາະ. ຖ້າວ່າທ່ານຮູ້ສາມສິ່ງນີ້ປຶບນີ້ ມັນຈະເຮັດໃຫ້ທ່ານມີຄວາມຊ່ຽວຊານໃນເລື່ອງຂອງທຸລະກິດຫຼາຍຂຶ້ນເນາະ. ທວນອີກຄັ້ງກໍຄື ໜຶ່ງ ການຮຽນຮູ້ກ່ຽວກັບເລື່ອງຂອງຂະບວນການເນາະ ຂະບວນການເຮັດທຸລະກິດ ຫຼືວ່າຮຽນຮູ້ກ່ຽວກັບລະບົບນັ້ນວ່າມັນມີຂະບວນການແບບໃດ. ສອງ ການຮຽນຮູ້ກ່ຽວກັບເລື່ອງຂອງແຜນທຸລະກິດເນາະ ຫຼືວ່າແຜນການຕະຫຼາດ ວ່າຄັງເຊັນນັ້ນມີການແບ່ງຈ່າຍແບບໃດເນາະ. ມັນປຽບດັ່ງອູ່ເຂົ້າອູ່ນ້ຳທີ່ເຮົາຈຳເປັນຕ້ອງໄດ້ຮູ້ເນາະ. ຕົວທີສາມກໍຈະເປັນເລື່ອງຂອງສິນຄ້າ ຫຼືວ່າ product ເນາະ ວ່າມັນດີແນວໃດເນາະ ສິນຄ້າແຕ່ລະຕົວມີສັບພະຄຸນແນວໃດເນາະ ເພື່ອທີ່ເຮົາຈະໄດ້ໄປແນະນຳຕໍ່ ແລ້ວສາມາດນຳໄປສານຕໍ່ທຸລະກິດນີ້ໄດ້ເນາະ. ໂອເຄ ຂໍ